ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ. ຫົວຂໍ້ຂ່າວສຳຄັນມີດັ່ງນີ້: ຖະແຫຼງຂ່າວຜົນສຳເລັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມສຸດຍອດທີ່ກ່ຽວຂ້ອງອື່ນໆ. ຜົນສຳເລັດການມາຢ້ຽມຢາມລາວຂອງປະທານາທິບໍດີສະຫະລັດອາເມລິກາ. ລາວ ແລະ ຈີນ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ກໍຄືປະຊາຊົນສອງຊາດ. ທົ່ວໂລກມີເດັກນ້ອຍອົບພະຍົບປະມານ 50 ລ້ານຄົນໄດ້ຮັບຜົນກະທົບຈາກຄວາມຮຸນແຮງ ແລະ ການຂັດແຍ່ງຈາກປະເທດຕ່າງໆ. ຮອງນາຍົກລັດຖະມົນຕີຫວຽດນາມເນັ້ນວ່າ ການພັດທະນາເສດຖະກິດຕ້ອງຄຽງຄູ່ກັບການຮັກສາສິ່ງແວດລ້ອມ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ມື້ວານນີ້ຢູ່ສຳນັກງານປະທານປະເທດ, ທ່ານ ບຸນຍັງ ວໍລະຈິດ ປະທານປະເທດ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບທ່ານ ດີມິຕຣີ ເມດເວເດບ ນາຍົກລັດຖະມົນຕີແຫ່ງສະຫະພັນຣັດເຊຍ ໃນໂອກາດນຳພາຄະນະຜູ້ແທນຂັ້ນສູງ ເດີນທາງມາຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເປັນເຈົ້າພາບຈັດຂຶ້ນຢູ່ນະຄອນຫຼວງວຽງຈັນ ລະຫວ່າງວັນທີ 6 ຫາ 8 ກັນຍານີ້. ໃນໂອກາດພົບປະ, ປະທານປະເທດເຮົາໄດ້ຕີລາຄາສູງ ແລະ ຂອບໃຈນາຍົກລັດຖະມົນຕີຣັດເຊຍ ພ້ອມດ້ວຍຄະນະ ທີ່ມາຮ່ວມກອງປະຊຸມສຸດຍອດອາຊຽນຄັ້ງນີ້ ເປັນການຢັ້ງຢືນເຖິງການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ ໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ ທີ່ເປັນມູນເຊື້ອ ແລະ ການຮ່ວມມືທີ່ມີມາແຕ່ຍາວນານລະຫວ່າງລາວ-ຣັດເຊຍ. ປະທານປະເທດຍັງໄດ້ອວຍພອນໃຫ້ຄະນະຜູ້ແທນຂັ້ນສູງຂອງຣັດເຊຍ ປະສົບຜົນສຳເລັດໃນການເຂົ້າຮ່ວມກອງປະຊຸມສຸດຍອດອາຊຽນ ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງ. ໃນມື້ວານນີ້, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຂອງຣັດເຊຍ ນຳໂດຍທ່ານ ດີມິຕຣີ ເມດເວເດບ ນາຍົກລັດຖະມົນຕີຣັດເຊຍເຊັ່ນດຽວກັນ. ການນຳທັງສອງໄດ້ທົບທວນຄືນການພົວພັນຮ່ວມມືສອງຝ່າຍ ນັບແຕ່ສອງປະເທດໄດ້ເປັນຄູ່ຮ່ວມມືຍຸດທະສາດນຳກັນເປັນຕົ້ນມາ. ການຮ່ວມມືນັບມື້ໄດ້ຮັບການເສີມຂະຫຍາຍ ແລະ ມີບັນຍາກາດອັນໃໝ່. ສອງປະເທດໄດ້ແລກປ່ຽນການຢ້ຽມຢາມ, ການພົບປະຫາລືໃນລະດັບຂັ້ນວິຊາການຈົນເຖິງການນຳຂັ້ນສູງຢ່າງເປັນປົກກະຕິ, ພ້ອມທັງສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ການຮ່ວມມືສອງຝ່າຍ ແລະ ການຜັນຂະຫຍາຍການເປັນຄູ່ຮ່ວມມືຍຸດທະສາດນຳກັນ ໃຫ້ມີຄວາມໜັກແໜ້ນ ແລະ ເລິກເຊິ່ງຍິ່ງຂຶ້ນ. ສອງຝ່າຍຈະເພີ່ມທະວີການຮ່ວມມືດ້ານການເມືອງ, ເສດຖະກິດການຄ້າ, ການລົງທຶນດ້ານການທະຫານ, ການສຶກສາ, ພະລັງງານໄຟຟ້າ, ພະລັງງານເຊື້ອເພີງ, ທ່ອງທ່ຽວ ແລະ ຂະແໜງການຮ່ວມມືອື່ນໆ. ນັກລົງທຶນຣັດເຊຍສືບຕໍ່ໃຫ້ຄວາມສົນໃຈມາລົງທຶນໃນຂະແໜງພະລັງງານໄຟຟ້າ, ການບິນ, ກົນຈັກໜັກ, ເຕັກໂນໂລຊີໄອທີ, ນຳເຂົ້ານ້ຳມັນຈາກຣັດເຊຍ, ເຊິ່ງຈະສ້າງທໍ່ສົ່ງນ້ຳມັນຈາກຫວຽດນາມມາລາວ, ນຳເຂົ້າແກັສ ແລະ ເຄື່ອງນຳພາທາງ. ໃນການພົບປະຄັ້ງນີ້, ຝ່າຍລາວໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງຝ່າຍຣັດເຊຍໃນຫຼາຍຂະແໜງການ, ລວມທັງການຊ່ວຍເຫຼືອດ້ານອື່ນໆໃນໄລຍະຜ່ານມາ, ເປັນຕົ້ນ ການຊ່ວຍເຫຼືອພັດທະນາຊັບພະຍາກອນມະນຸດ, ໂດຍຣັດເຊຍໄດ້ເພີ່ມທຶນການສຶກສາໃຫ້ນັກສຶກສາລາວໄປຮຽນຢູ່ຣັດເຊຍຈຳນວນເພີ່ມຂຶ້ນ. ທ່ານ ດີມິຕຣີ ເມດເວເດບ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຈາກລັດຖະບານ ແລະ ປະຊາຊົນລາວ, ພ້ອມທັງໄດ້ຢັ້ງຢືນຈະສຸມທຸກຄວາມພະຍາຍາມ ປະກອບສ່ວນຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືມີມາແຕ່ຍາວນານລະຫວ່າງສອງປະເທດ ໃຫ້ນັບມື້ແໜ້ນແຟ້ນ ແລະ ໝັ້ນຄົງຖະໜົງແກ່ນຍິ່ງໆຂຶ້ນ. ນອກນີ້, ສອງຝ່າຍໄດ້ແລກປ່ຽນການຮ່ວມມືໃນຂອບອາຊຽນ-ຣັດເຊຍ, ໂດຍຝ່າຍລາວສະແດງຄວາມຍິນດີທີ່ເຫັນວ່າ ຕະຫຼອດໄລຍະ 20 ປີທີ່ຜ່ານມາ, ການພົວພັນຮ່ວມມືອາຊຽນ-ຣັດເຊຍ ມີບາດກ້າວຂະຫຍາຍຕົວ, ຊຶ່ງສອງຝ່າຍໄດ້ຈັດກອງປະຊຸມສຸດຍອດສະເຫຼີມສະຫຼອງຄົບຮອບ 20 ປີ ການຮ່ວມມືອາຊຽນ-ຣັດເຊຍໃນປີນີ້ທີ່ໂຊຈິ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນາມປະເທດປະສານງານອາຊຽນ-ຣັດເຊຍ ແລະ ປະທານອາຊຽນ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ລັດຖະບານຣັດເຊຍ ທີ່ໃຫ້ຄວາມໝາຍໝັ້ນຈະສືບຕໍ່ຮ່ວມມືກັບອາຊຽນໃນຫຼາຍຂົງເຂດ, ໂດຍສະເພາະສະໜັບສະໜູນການພັດທະນາເສດຖະກິດຂອງອາຊຽນ ເພື່ອສ້າງປະຊາຄົມອາຊຽນໃຫ້ເປັນຮູບປະທຳໃນອະນາຄົດ. ໃນການພົບປະຄັ້ງນີ້, ປະທານປະເທດເຮົາ ແລະ ນາຍົກລັດຖະມົນຕີຣັດເຊຍ ໄດ້ຮ່ວມກັນເປັນສັກຂີພະຍານໃນພິທີລົງນາມເອກະສານການຮ່ວມມືສອງຝ່າຍສີ່ສະບັບ ເຊັ່ນ ເອກະສານການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກເອກະພາບຣັດເຊຍ, ສັນຍາຍົກເວັ້ນວີຊາຜູ້ຖືໜັງສືຜ່ານແດນທຳມະດາ, ບົດບັນທຶກຄວາມເຂົ້າໃຈວ່າດ້ວຍການຕ້ານການຟອກເງິນ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືພັດທະນາໂຄງການເຂື່ອນໄຟຟ້າເຊກອງ 5 ລະຫວ່າງບໍລິສັດໄຟຟ້າລາວມະຫາຊົນ, ບໍລິສັດອິນເຕີຣາວຣັດເຊຍ ແລະ ບໍລິສັດ ARKS Ina Limited ຂອງຣັດເຊຍ. ການຮ່ວມມືດ້ານເສດຖະກິດການຄ້າລາວ-ຣັດເຊຍໃນປີ 2015 ຜ່ານມາ, ມູນຄ່າການຄ້າສອງຝ່າຍໄດ້ບັນລຸເຖິງ 16 ລ້ານກວ່າໂດລາສະຫະລັດ, ເພີ່ມຂຶ້ນ 38 ສ່ວນຮ້ອຍ ເມື່ອທຽບໃສ່ປີ 2014. ການລົງທຶນຂອງຣັດເຊຍຈັດຢູ່ໃນອັນດັບທີ 22 ຂອງການລົງທຶນຕ່າງປະເທດຢູ່ລາວ, ລວມມີ 24 ໂຄງການ ແລະ ມີມູນຄ່າ 52 ລ້ານໂດລາສະຫະລັດ, ໃນນັ້ນທຶນຈາກຣັດເຊຍ 38 ລ້ານກວ່າໂດລາສະຫະລັດ, ສ່ວນໃຫຍ່ລົງທຶນໃນຂະແໜງບໍ່ແຮ່, ການຄ້າ ແລະ ໂທລະຄົມ. ການຮ່ວມມືດ້ານການທ່ອງທ່ຽວຂະຫຍາຍຕົວດີ, ມີຈຳນວນນັກທ່ອງທ່ຽວຣັດເຊຍເຂົ້າມາທ່ຽວລາວເພີ່ມຂຶ້ນ ຈາກ 10,000 ກວ່າຄົນໃນປີ 2014 ເພີ່ມເປັນ 12,532 ຄົນໃນປີ 2015. ພາຍຫຼັງພິທີອັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ໃນຕອນບ່າຍວານນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມສຸດຍອດອາຊຽນທີ່ກ່ຽວຂ້ອງ ພາຍໃຕ້ຄຳຂວັນ ຫັນວິໄສທັດໃຫ້ເປັນຮູບປະທຳ ເພື່ອຄວາມເຂັ້ມແຂງຂອງປະຊາຄົມອາຊຽນ. ໃນການຖະແຫຼງຂ່າວຄັ້ງນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວວ່າ: ຜົນຂອງກອງປະຊຸມສຸດຍອດຄັ້ງທີ 28 29 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ທີ່ໄດ້ຈັດຂຶ້ນໃນວັນທີ 6 ເຖິງວັນທີ 8 ກັນຍານີ້. ໃນຄັ້ງນີ້ ພວກເຮົາມີທັງໝົດ 12 ກອງປະຊຸມສຸດຍອດ. ພາຍໃນອາຊຽນ ພວກເຮົາໄດ້ຈັດເປັນສອງກອງປະຊຸມສຸດຍອດ ຄືອາຊຽນສຸດຍອດ 28 ແລະ ສຸດຍອດ 29 ທີ່ຕໍ່ເນື່ອງກັນ. ອາຊຽນກັບພາຍນອກ, ບັນດາຜູ້ນຳອາຊຽນໄດ້ມີເກົ້າກອງປະຊຸມສຸດຍອດ ກັບບັນດາຜູ້ນຳຂອງຄູ່ເຈລະຈາ ພາຍໃຕ້ກອບການຮ່ວມມືຂອງອາຊຽນບວກ ຄືອາຊຽນບວກ 1 ອາຊຽນບວກ 3 ແລະ ກອງປະຊຸມສຸດຍອດອາຊີຕາເວັນອອກ. ພ້ອມກັນນີ້ກໍມີກອງປະຊຸມສຸດຍອດແມ່ຂອງຍີ່ປຸ່ນ ຊຶ່ງເປັນກອບການຮ່ວມມືອະນຸພາກພື້ນ. ນອກຈາກນີ້, ບັນດາຜູ້ນຳຍັງໄດ້ມີການພົບປະສອງຝ່າຍຢ່າງຫຼວງຫຼາຍ. ໃນກອງປະຊຸມສຸດຍອດຄັ້ງທີ 28 29 ພວກເຮົາໄດ້ປຶກສາຫາລືກັນກ່ຽວກັບການຈັດຕັ້ງປະຕິບັດວິໄສທັດຂອງປະຊາຄົມອາຊຽນຮອດ 2025 ແລະ ເສີມຂະຫຍາຍການພົວພັນຮ່ວມມືກັບພາຍນອກຂອງອາຊຽນ. ຜູ້ນຳອາຊຽນໄດ້ລົງນາມຮັບຮອງເອົາຖະແຫຼງການອາຊຽນວ່າດ້ວຍອາຊຽນເປັນໜຶ່ງດຽວໃນການຕອບໂຕ້ກັບໄພພິບັດ, ອາຊຽນເປັນໜຶ່ງດຽວໃນການຕອບໂຕ້ໄພພິບັດພາກພື້ນ ແລະ ນອກພາກພື້ນ ແລະ ໄດ້ຮັບຮອງເອົາເອກະສານອື່ນໆຈຳນວນໜຶ່ງ ເພື່ອຈັດຕັ້ງຜັນຂະຫຍາຍແປດບຸລິມະສິດການເປັນປະທານອາຊຽນໃນປີ 2016 ກໍຄືວິໄສທັດຂອງປະຊາຄົມອາຊຽນ 2025. ພວກເຮົາໄດ້ຢ້ຳຄືນຄວາມສຳຄັນໃນການສືບຕໍ່ຮັດແໜ້ນການພົວພັນກັບພາຍນອກ ກໍຄືການເສີມຂະຫຍາຍຄວາມເປັນແກນກາງຂອງອາຊຽນໃນໂຄງສ້າງພາກພື້ນທີ່ພວມຜັນແປ. ພ້ອມກັນນັ້ນ, ພວກເຮົາກໍເຫັນດີສືບຕໍ່ຄົ້ນຄວ້າວິທີການທີ່ເໝາະສົມ ເພື່ອຮ່ວມມືກັບບັນດາປະເທດທີ່ມີຄວາມສົນໃຈສ້າງສາຍພົວພັນກັບອາຊຽນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ປະກອບສ່ວນເຂົ້າໃນຂະບວນການສ້າງປະຊາຄົມອາຊຽນ. ໃນໂອກາດຂອງກອງປະຊຸມສຸດຍອດນີ້, ອາຊຽນໄດ້ຮັບເອົາຈີເລ, ອີຢິບ ແລະ ມາຣົກ ເຂົ້າເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ສ່ວນຜົນກອງປະຊຸມສຸດຍອດອາຊຽນກັບພາຍນອກ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໃນນາມປະທານອາຊຽນ 2016 ໄດ້ຖະແຫຼງວ່າ: ກ່ຽວກັບກອງປະຊຸມສຸດຍອດອາຊຽນກັບພາຍນອກ, ບັນດາຜູ້ນຳອາຊຽນໄດ້ມີກອງປະຊຸມສຸດຍອດກັບ ສປ ຈີນ, ຍີ່ປຸ່ນ, ສ ເກົາຫຼີ, ອິນເດຍ, ສະຫະລັດອາເມລິກາ, ອົດສະຕຣາລີ ແລະ ອົງການສະຫະປະຊາຊາດ, ຊຶ່ງພວກເຮົາ ບັນດາຜູ້ນຳອາຊຽນ ແລະ ຄູ່ເຈລະຈາ ຕ່າງກໍເຫັນດີສືບຕໍ່ຮັດແໜ້ນການຮ່ວມມືໃນທຸກຂົງເຂດໃຫ້ມີປະສິດທິພາບ ແລະ ມີປະສິດທິຜົນກວ່າເກົ່າ, ໂດຍສະເພາະແມ່ນດ້ານການຄ້າ, ການລົງທຶນ, ການເຊື່ອມຈອດ, ການທ່ອງທ່ຽວ, ການໄປມາຫາສູ່ກັນລະຫວ່າງປະຊາຊົນ ແລະ ບັນຫາອື່ນໆ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ. ພ້ອມກັນນີ້ກໍມີກອງປະຊຸມສຸດຍອດອາຊຽນບວກ 3 ແລະ ກອງປະຊຸມສຸດຍອດອາຊີຕາເວັນອອກ. ກອງປະຊຸມສຸດຍອດອາຊຽນ-ຈີນໃນປີນີ້ ເປັນກອງປະຊຸມສຸດຍອດເພື່ອສະເຫຼີມສະຫຼອງຄົບຮອບ 25 ປີຂອງການພົວພັນອາຊຽນ-ຈີນ ແລະ ໄດ້ຮັບຮອງເອົາຖະແຫຼງການຮ່ວມ ແລະ ເອກະສານອື່ນໆອີກຈຳນວນໜຶ່ງ. ກອງປະຊຸມສຸດຍອດອາຊີ-ອົດສະຕາລີໃນປີນີ້ ເປັນກອງປະຊຸມສຸດຍອດຄັ້ງທຳອິດ ຫຼັງຈາກທີ່ສອງຝ່າຍໄດ້ຍົກລະດັບການຮ່ວມມືຂຶ້ນໃຫ້ເປັນຄູ່ຮ່ວມຍຸດທະສາດໃນປີ 2014 ແລະ ເຫັນດີຈັດກອງປະຊຸມສຸດຍອດແບບປົກກະຕິໃນທຸກໆ 2 ປີ. ໃນການຮ່ວມມືອາຊຽນບວກ 3 ພວກເຮົາໄດ້ຢ້ຳຄືນຄວາມໝາຍໝັ້ນເພື່ອສົ່ງເສີມການຮ່ວມມືອາຊຽນບວກ 3 ໃຫ້ເປັນກົນໄກສຳຄັນເພື່ອກ້າວໄປສູ່ການສ້າງປະຊາຄົມເສດຖະກິດອາຊີຕາເວັນອອກໃນໄລຍະຍາວ, ໂດຍຈະສືບຕໍ່ຈັດຕັ້ງປະຕິບັດບັນດາແຜນວຽກ ແລະ ກິດຈະກຳການຮ່ວມມືໃຫ້ມີປະສິດທິຜົນ ແລະ ກຽມສະເຫຼີມສະຫຼອງການຮ່ວມມືອາຊຽນບວກ 3 ຄົບຮອບ 20 ປີ ໃນປີໜ້າ 2017. ກອງປະຊຸມສຸດຍອດອາຊີຕາເວັນອອກ EAS ໄດ້ຢ້ຳຄືນຄວາມສຳຄັນຂອງ EAS ໃນການເປັນເວທີສຳລັບຜູ້ນຳ ເພື່ອປຶກສາຫາລືບັນຫາຍຸດທະສາດ, ການເມືອງ, ເສດຖະກິດທີ່ມີຜົນປະໂຫຍດ ແລະ ມີຄວາມເປັນຫ່ວງຮ່ວມກັນ ແລະ ໄດ້ຢ້ຳຄືນຄວາມໝາຍໝັ້ນທີ່ຈະເສີມຂະຫຍາຍກົນໄກຮ່ວມມືດັ່ງກ່າວໃຫ້ເຂັ້ມແຂງ. ພວກເຮົາໄດ້ຮັບຮອງເອົາຖະແຫຼງການວຽງຈັນວ່າດ້ວຍການສົ່ງເສີມການຮ່ວມມືເພື່ອພັດທະນາພື້ນຖານໂຄງລ່າງຢູ່ອາຊີຕາເວັນອອກ ທີ່ໄດ້ສະເໜີໂດຍ ສປປ ລາວ ແລະ ເອກະສານອື່ນໆຈຳນວນໜຶ່ງ. ທ່ານ ທອງລຸນ ສີສຸລິດ ຖະແຫຼງຕື່ມອີກວ່າ ໃນບັນດາກອງປະຊຸມສຸດຍອດໃນຄັ້ງນີ້, ພວກເຮົາໄດ້ແລກປ່ຽນຄຳຄິດຄຳເຫັນຢ່າງຈິງໃຈ, ກົງໄປກົງມາ ແລະ ສ້າງສັນ ກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈ ແລະ ເປັນຫ່ວງຮ່ວມກັນ. ສະຫຼຸບລວມແລ້ວ, ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ. ໃນພິທີປິດກອງປະຊຸມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມອບປະທານອາຊຽນໃຫ້ແກ່ຟີລິບປິນ, ແຕ່ລາວຈະສືບຕໍ່ເປັນປະທານອາຊຽນຈົນຮອດວັນທີ 31 ທັນວາປີນີ້. ການເປັນປະທານອາຊຽນຂອງຟີລິບປິນ ຈະເລີ່ມແຕ່ວັນທີ 1 ມັງກອນ 2017 ເຊິ່ງເປັນປີຄົບຮອບ 50 ປີແຫ່ງການສ້າງຕັ້ງອາຊຽນ ແລະ ບັນດາປະເທດສະມາຊິກອາຊຽນ ຈະສະເຫຼີມສະຫຼອງປີທີ່ມີຄວາມໝາຍຄວາມສຳຄັນນີ້, ລວມທັງສົ່ງເສີມການທ່ອງທ່ຽວອາຊຽນ ເປັນເປົ້າໝາຍການທ່ອງທ່ຽວໜຶ່ງດຽວພາຍໃຕ້ຄຳຂວັນ ຢ້ຽມຢາມອາຊຽນໃນໂອກາດສະເຫຼີມສະຫຼອງຄົບຮອບ 50 ປີ, ຕາມທີ່ຜູ້ນຳອາຊຽນໄດ້ປະກາດໃນພິທີໄຂກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມສຸດຍອດອື່ນໆທີ່ກ່ຽວຂ້ອງໃນວັນທີ 6 ກັນຍານີ້. ພວກເຮົາເຊື່ອໝັ້ນວ່າ ພາຍໃຕ້ການເປັນປະທານອາຊຽນຂອງຟີລິບປິນໃນປີ 2017 ນອກຈາກຈະມີການສະເຫຼີມສະຫຼອງອາຊຽນຄົບຮອບ 50 ປີຢ່າງມີຄວາມໝາຍແລ້ວ, ປະຊາຄົມອາຊຽນຈະສືບຕໍ່ມີຜົນສຳເລັດອັນໃໝ່, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025 ໃຫ້ເປັນຮູບປະທຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໃຫ້ການສະໜັບສະໜູນການເປັນປະທານອາຊຽນຂອງຟີລິບປິນຢ່າງເຕັມປ່ຽມ ແລະ ຮ່ວມມືກັບບັນດາປະເທດສະມາຊິກອາຊຽນ, ຄູ່ເຈລະຈາອາຊຽນ, ກໍຄືບັນດາຄູ່ຮ່ວມມືພາຍນອກ ແລະ ປະເທດເພື່ອນມິດ, ລວມທັງອົງການຈັດຕັ້ງພາກພື້ນ ແລະ ສາກົນຕ່າງໆ, ເພື່ອປະກອບສ່ວນສ້າງຄວາມເຂັ້ມແຂງໃຫ້ປະຊາຄົມອາຊຽນ ແລະ ຮັດແໜ້ນການພົວພັນຮ່ວມມືກັບພາຍນອກຕາມວິຖີທາງອາຊຽນ, ກໍຄືບັນດາຫຼັກການຂອງອາຊຽນ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໃນນາມປະທານອາຊຽນ 2016 ຍັງໄດ້ຖະແຫຼງຂ່າວຕື່ມອີກວ່າ, ຜົນສຳເລັດຂອງກອງປະຊຸມສຸດຍອດອາຊຽນຄັ້ງທີ 28 29 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງໃນຄັ້ງນີ້ ກໍຄືການເປັນປະທານອາຊຽນຂອງ ສປປ ລາວ ໃນໄລຍະ 8 ເດືອນທີ່ຜ່ານມານັ້ນ ແມ່ນໄດ້ມາຍ້ອນພວກເຮົາໄດ້ຮັບການສະໜັບສະໜູນຊ່ວຍເຫຼືອ, ການຮ່ວມມືອັນລ້ຳຄ່າຈາກບັນດາປະເທດສະມາຊິກອາຊຽນ, ຄູ່ຮ່ວມເຈລະຈາອາຊຽນ, ກໍຄືບັນດາຄູ່ຮ່ວມມືພາຍນອກ ແລະ ປະເທດເພື່ອນມິດ, ອົງການຈັດຕັ້ງພາກພື້ນ ແລະ ສາກົນເປັນຢ່າງດີ. ຂ້າພະເຈົ້າຂໍຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ຂໍຖືໂອກາດນີ້ສະແດງຄວາມຮູ້ບຸນຄຸນຢ່າງຈິງໃຈ ສຳລັບການຊ່ວຍເຫຼືອ ແລະ ສະໜັບສະໜູນດັ່ງກ່າວນັ້ນ. ຫວັງວ່າຈະໄດ້ສືບຕໍ່ໄດ້ຮັບການຊ່ວຍເຫຼືອ ແລະ ສະໜັບສະໜູນຕໍ່ການເປັນປະທານອາຊຽນຂອງ ສປປ ລາວ ແຕ່ນີ້ຮອດທ້າຍເດືອນທັນວາ 2016 ແລະ ໃນຊຸມປີຕໍ່ໜ້າອີກດ້ວຍ. ຂ້າພະເຈົ້າໃນນາມລັດຖະບານ ຂໍສະແດງຄວາມຊົມເຊີຍ ແລະ ຂອບໃຈຢ່າງຈິງໃຈມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ພໍ່ແມ່ພີ່ນ້ອງຊາວລາວບັນດາເຜົ່າໃນທຸກທົ່ວໜ້າ ທີ່ໄດ້ປະກອບສ່ວນຢ່າງຫ້າວຫັນຕາມພາລະໜ້າທີ່ ແລະ ຄວາມຮັບຜິດຊອບຂອງຕົນເຂົ້າໃນການເປັນເຈົ້າພາບທີ່ດີ ອັນໄດ້ເຮັດໃຫ້ກອງປະຊຸມສຸດຍອດໃນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ສຸດທ້າຍນີ້, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງບັນດາສື່ມວນຊົນທີ່ໄດ້ໃຫ້ຄວາມສົນໃຈ ແລະ ຕິດຕາມການເຄື່ອນໄຫວຂອງບັນດາກອງປະຊຸມສຸດຍອດ ແລະ ກອງປະຊຸມອື່ນໆ ກໍຄືບັນດາກິດຈະກຳທີ່ກ່ຽວຂ້ອງຕະຫຼອດໄລຍະການເປັນປະທານອາຊຽນຂອງ ສປປ ລາວ ໃນ 8 ເດືອນທີ່ຜ່ານມາ. ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ພ້ອມດ້ວຍຄະນະ ໄດ້ເດີນທາງກັບຄືນປະເທດໃນຕອນແລງວານນີ້ ພາຍຫຼັງສຳເລັດການເຄື່ອນໄຫວຢ້ຽມຢາມລາວທາງລັດຖະກິດ ແຕ່ວັນທີ 5 ຫາ 7 ກັນຍານີ້ ຕາມຄຳເຊີນຂອງທ່ານ ບຸນຍັງ ວໍລະຈິດ ປະທານປະເທດ, ພ້ອມທັງໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນກັບສະຫະລັດອາເມລິກາຄັ້ງທີ 4 ທີ່ຈັດຂຶ້ນໃນຕອນເຊົ້າວານນີ້ທີ່ນະຄອນຫຼວງວຽງຈັນ. ໃນໂອກາດເຄື່ອນໄຫວຢ້ຽມຢາມລາວຂອງປະທານາທິບໍດີ ບາຣັກ ໂອບາມາ ຂອງສະຫະລັດອາເມລິກາໃນຄັ້ງນີ້, ທ່ານໄດ້ພົບປະສອງຝ່າຍກັບທ່ານ ບຸນຍັງ ວໍລະຈິດ ປະທານປະເທດ. ສອງຝ່າຍໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງທຳອິດ ແລະ ເປັນຄັ້ງປະຫວັດສາດຂອງປະທານາທິບໍດີສະຫະລັດອາເມລິກາຢູ່ລາວ, ເຊິ່ງເປັນນິມິດໝາຍອັນດີໃຫ້ແກ່ການເສີມຂະຫຍາຍການພົວພັນຮ່ວມມືລະຫວ່າງສອງປະເທດ, ພາຍຫຼັງທີ່ໄດ້ມີການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 60 ປີໃນປີຜ່ານມາ. ຜູ້ນຳທັງສອງຝ່າຍຍັງໄດ້ທົບທວນຕີລາຄາການພົວພັນຮ່ວມມືສອງຝ່າຍລາວ-ອາເມລິກາ ທີ່ໄດ້ຮັບການປັບປຸງເທື່ອລະກ້າວ, ພ້ອມທັງໄດ້ສະເໜີທິດທາງສຳລັບການພົວພັນຮ່ວມມືໃນຕໍ່ໜ້າລະຫວ່າງສອງປະເທດ ເປັນຕົ້ນ ແມ່ນການເກັບກູ້ລະເບີດບໍ່ທັນແຕກ, ການຊອກຄົ້ນຫາສິ່ງເສດເຫຼືອຂອງທະຫານທີ່ຫາຍສາບສູນໃນປາງສົງຄາມຢູ່ລາວ, ການພົວພັນຮ່ວມມືດ້ານການທະຫານ, ການຄ້າ ແລະ ການລົງທຶນ, ການສຶກສາ, ສາທາລະນະສຸກ, ວັດທະນະທຳສັງຄົມ ແລະ ອື່ນໆ. ນອກຈາກນີ້, ໃນໂອກາດການເຄື່ອນໄຫວຢ້ຽມຢາມລັດຖະກິດຢູ່ລາວຂອງປະທານາທິບໍດີ ບາຣັກ ໂອບາມາ ໃນຄັ້ງນີ້, ສະຫະລັດອາເມລິກາໄດ້ປະກາດເພີ່ມການຊ່ວຍເຫຼືອສຳລັບວຽກງານການເກັບກູ້ລະເບີດບໍ່ທັນແຕກຢູ່ລາວ ໃນມູນຄ່າ 90 ລ້ານໂດລາສະຫະລັດໃນໄລຍະ 3 ປີ, ໂຄງການອາຫານຢູ່ໂຮງຮຽນໃນມູນຄ່າ 27 ລ້ານໂດລາສະຫະລັດສຳລັບໄລຍະ 5 ປີ ແລະ ໂຄງການອະນາໄມຊຸມຊົນ ແລະ ອາຫານສຳລັບແມ່ ແລະ ເດັກ ມູນຄ່າ 6 ລ້ານໂດລາສະຫະລັດໃນໄລຍະ 3 ປີ. ພ້ອມນີ້, ສອງຝ່າຍໄດ້ລົງນາມໃນບົດບັນທຶກວ່າດ້ວຍການຮ່ວມມືລະຫວ່າງກະຊວງສາທາລະນະສຸກ ແລະ ມະຫາວິທະຍາໄລໂອເຣກອນ ກ່ຽວກັບການປຸກສ້າງສະຖາບັນໂພຊະນາການ, ບົດບັນທຶກວ່າດ້ວຍການຮ່ວມມືລະຫວ່າງບໍລິສັດໄຟຟ້າລາວ ແລະ ບໍລິສັດ General Electric ກ່ຽວກັບໂຄງການປັບປຸງຕາຂ່າຍໄຟຟ້າແຮງສູງ ແລະ ບົດບັນທຶກວ່າດ້ວຍການຮ່ວມມືລະຫວ່າງບໍລິສັດ Microsoft ແລະ ກະຊວງສຶກສາທິການ ແລະ ກິລາ, ນັບທັງກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ກ່ຽວກັບການສະໜອງທຶນສຶກສາຜ່ານຫຼັກສູດອອນລາຍຈຳນວນ 2,500 ທຶນ. ນອກຈາກນີ້, ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ໄດ້ກ່າວປາໄສຢູ່ຫໍວັດທະນະທຳແຫ່ງຊາດ ໃນຫົວຂໍ້ນະໂຍບາຍຕ່າງປະເທດຂອງສະຫະລັດອາເມລິກາໃນປັດຈຸບັນ ກ່ຽວກັບວິໄສທັດສຳລັບການຮ່ວມມືລະຫວ່າງສະຫະລັດອາເມລິກາ ແລະ ອາຊີໃນຕໍ່ໜ້າ, ຢ້ຽມຢາມສູນການແພດ ແລະ ຟື້ນຟູໜ້າທີ່ການ, ພົບປະໂອ້ລົມກັບນັກສຶກສາໃນໂຄງການອົບຮົມການເປັນຜູ້ນຳຊາວໜຸ່ມຈາກເຂດອາຊີຕາເວັນອອກສຽງໃຕ້ ຫຼື YSEALI ແລະ ທ່ອງທ່ຽວວັດຊຽງທອງ ແຂວງຫຼວງພະບາງຕື່ມອີກ. ນອກຈາກນີ້, ໃນໂອກາດເດີນທາງມາຢ້ຽມຢາມລາວຄັ້ງປະຫວັດສາດຂອງປະທານາທິບໍດີສະຫະລັດອາເມລິກາໃນຄັ້ງນີ້, ຜູ້ນຳສອງປະເທດລາວ ແລະ ສະຫະລັດອາເມລິກາ ໄດ້ພ້ອມກັນຖະແຫຼງຢ່າງເປັນທາງການ ກ່ຽວກັບການເປັນຄູ່ຮ່ວມແບບກວມລວມລະຫວ່າງລາວ ແລະ ສະຫະລັດອາເມລິກາ, ຜ່ານການເປັນຄູ່ຮ່ວມແບບກວມລວມລາວ ແລະ ສະຫະລັດອາເມລິກາ ໄດ້ພ້ອມກັນໄຂສັງກາດໃໝ່ໃນການພົວພັນສອງຝ່າຍບົນພື້ນຖານຂອງການເຄົາລົບນັບຖືຊຶ່ງກັນແລະກັນ, ມີຜົນປະໂຫຍດຮ່ວມກັນ ແລະ ຄວາມມຸ່ງມາດປາດຖະໜາຮຳບາດແຜທີ່ມີມາໃນອະດີດ ແລະ ສ້າງພື້ນຖານສຳລັບອະນາຄົດ. ໃນນີ້ດ້ານການຮ່ວມມືທາງດ້ານການເມືອງ ແລະ ການທູດ. ໃນນາມເປັນພາກສ່ວນໜຶ່ງຂອງການເປັນຄູ່ຮ່ວມແບບກວມລວມ, ທັງສອງຝ່າຍໄດ້ມຸ່ງໝັ້ນທີ່ຈະເພີ່ມທະວີການແລກປ່ຽນການຢ້ຽມຢາມໃນລະດັບສູງ, ໄປພ້ອມກັບມີການຕິດຕໍ່ພົວພັນກັນໃນທຸກລະດັບ ເພື່ອເພີ່ມທະວີການປຶກສາຫາລື ແລະ ກົນໄກການຮ່ວມມືກັນ. ປະທານາທິບໍດີໂອບາມາໄດ້ຢືນຢັນເຖິງການຄ້ຳປະກັນຂອງສະຫະລັດອາເມລິກາໃຫ້ແກ່ເອກະລາດ, ອະທິປະໄຕ, ຄວາມວັດທະນະຖາວອນ ແລະ ການເຊື່ອມໂຍງເຂົ້າຢູ່ໃນປະຊາຄົມສາກົນຂອງລາວ. ປະທານປະເທດ ບຸນຍັງ ວໍລະຈິດ ສະແດງຄວາມຍິນດີຕໍ່ການເພີ່ມທະວີການໃຫ້ຄວາມຮ່ວມມືຂອງສະຫະລັດອາເມລິກາຢູ່ໃນພາກພື້ນອາຊີປາຊີຟິກ, ຊຶ່ງເປັນການປະກອບສ່ວນໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ຄວາມວັດທະນະຖາວອນໃນພາກພື້ນນີ້. ຜູ້ນຳທັງສອງຝ່າຍໄດ້ສະແດງຄວາມຍິນດີຕໍ່ການດຳເນີນການປຶກສາຫາລືເປັນລະບົບປົກກະຕິລະຫວ່າງກະຊວງການຕ່າງປະເທດຂອງທັງສອງປະເທດ, ການຊຸກຍູ້ການປຶກສາຫາລື ແລະ ການພົວພັນແລກປ່ຽນລະຫວ່າງບັນດາສະຖາບັນຂອງທັງສອງປະເທດ. ປະທານປະເທດ ບຸນຍັງ ວໍລະຈິດ ແລະ ປະທານາທິບໍດີໂອບາມາ ໄດ້ຕົກລົງທີ່ຈະເພີ່ມທະວີການຮ່ວມມືໃນເວທີພາກພື້ນ ແລະ ສາກົນ, ນັບທັງປະຊາຄົມອາຊຽນ, ເວທີປຶກສາຫາລືຂັ້ນພາກພື້ນຂອງອາຊຽນ, ກອງປະຊຸມສຸດຍອດອາຊີຕາເວັນອອກ ແລະ ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ເພື່ອການຄ້ຳປະກັນໃຫ້ແກ່ສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາຢູ່ໃນພາກພື້ນອາຊີປາຊີຟິກ. ທັງສອງຜູ້ນຳໄດ້ຢືນຢັນການສະໜັບສະໜູນຂອງຕົນ ເພື່ອການແກ້ໄຂຄວາມຂັດແຍ່ງຕ່າງໆ ໂດຍສັນຕິວິທີທີ່ສອດຄ່ອງກັບກົດໝາຍລະຫວ່າງຊາດ. ທັງສອງຜູ້ນຳຍັງໄດ້ຢືນຢັນການສະໜັບສະໜູນຂອງຕົນຕໍ່ຫຼັກການບໍ່ນຳໃຊ້ການຂົ່ມຂູ່ ຫຼື ບໍ່ນຳໃຊ້ກຳລັງໃນການແກ້ໄຂບັນຫາຂໍ້ຂັດແຍ່ງໃດໆ. ທັງສອງຜູ້ນຳສະແດງຄວາມຍິນດີຕໍ່ຄວາມກ້າວໜ້າຂອງໂຄງການລິເລີ່ມແມ່ນ້ຳຂອງຕອນລຸ່ມ ຫຼື LMI ແລະ ຂໍ້ລິເລີ່ມຂອງເພື່ອນປະເທດລຸ່ມແມ່ນ້ຳຂອງ ຫຼື FLM ໃນປີຜ່ານມາ. ພ້ອມກັນນີ້, ຜູ້ນຳທັງສອງຍັງໄດ້ຢືນຢັນຄຳໝັ້ນສັນຍາໃນການເຮັດວຽກຮ່ວມກັນຢ່າງໃກ້ຊິດ, ຮ່ວມກັນກັບບັນດາປະເທດສະມາຊິກໂຄງການ LMI ແລະ FLM ເພື່ອສືບຕໍ່ສ້າງຄວາມເຂັ້ມແຂງໃນການຮ່ວມມືໂດຍຜ່ານການຈັດຕັ້ງປະຕິບັດແຜນງານສຳລັບໄລຍະ 2016 ຫາ 2020 ແລະ ການຮ່ວມມືກັນສ້າງພື້ນຖານໂຄງລ່າງແບບຍືນຍົງ ເພື່ອເສີມຂະຫຍາຍການເຊື່ອມຈອດໃນພາກພື້ນ, ລວມທັງສົ່ງເສີມການຫຼຸດຜ່ອນຄວາມແຕກໂຕນທາງດ້ານການພັດທະນາລະຫວ່າງປະເທດສະມາຊິກດ້ວຍກັນ ແລະ ເພື່ອຄວາມສົມບູນພູນສຸກຂອງປະຊາຊົນໃນພາກພື້ນແມ່ນ້ຳຂອງ. ຕໍ່ບັນຫາຕົກຄ້າງຈາກສົງຄາມ, ປະທານປະເທດ ບຸນຍັງ ວໍລະຈິດ ແລະ ປະທານາທິບໍດີ ບາຣັກ ໂອບາມາ ໄດ້ຢືນຢັນການຮ່ວມມືທີ່ມີການຂະຫຍາຍຕົວໃນການແກ້ໄຂບັນຫາທີ່ຕົກຄ້າງຈາກສົງຄາມ, ເພື່ອແນໃສ່ເພີ່ມທະວີຄວາມເຊື່ອໝັ້ນຊຶ່ງກັນແລະກັນ ທີ່ຈະເອື້ອອຳນວຍໃຫ້ທັງສອງປະເທດເສີມຂະຫຍາຍສາຍພົວພັນໃນອະນາຄົດ. ທ່ານ ບາຣັກ ໂອບາມາ ໄດ້ຖະແຫຼງຈະເພີ່ມການຊ່ວຍເຫຼືອໃຫ້ແກ່ລາວຈຳນວນ 90 ລ້ານໂດລາສະຫະລັດໃນໄລຍະ 3 ປີຕໍ່ໜ້າ, ສຳລັບວຽກງານການສຳຫຼວດກ່ຽວກັບລະເບີດບໍ່ທັນແຕກໃນຂອບເຂດທົ່ວປະເທດ ແລະ ການເກັບກູ້ລະເບີດບໍ່ທັນແຕກ ແລະ ຊ່ວຍເຫຼືອແກ້ໄຂຜົນກະທົບທີ່ເກີດຈາກການເກັບກູ້ລະເບີດໃນລາວ. ປະທານປະເທດ ບຸນຍັງ ວໍລະຈິດ ສະແດງຄວາມຍິນດີຕໍ່ຄວາມມຸ່ງໝາຍຂອງສະຫະລັດອາເມລິກາ ທີ່ຈະສືບຕໍ່ຊ່ວຍເຫຼືອວຽກງານເກັບກູ້ລະເບີດບໍ່ທັນແຕກ, ຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກລະເບີດບໍ່ທັນແຕກ, ປ້ອງກັນໄພຈາກລະເບີດທີ່ບໍ່ທັນແຕກໃນອະນາຄົດ ແລະ ເພີ່ມທະວີການພັດທະນາບຸກຄະລາກອນແຫ່ງຊາດ ເພື່ອຮັບປະກັນຄວາມຍືນຍົງຂອງວຽກງານນີ້. ນອກຈາກນີ້, ສອງຝ່າຍຍັງຕົກລົງຮ່ວມມືກັນອີກຫຼາຍດ້ານ ເຊັ່ນ ການຮ່ວມມືດ້ານການສຶກສາ, ການຮ່ວມມືທາງດ້ານມະນຸດສະທຳ, ການພົວພັນດ້ານເສດຖະກິດ ແລະ ການຄ້າ ແລະ ອື່ນໆ. ຕອບສະໜອງຕາມຄຳເຊີນຂອງທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີຂອງລາວ, ທ່ານ ຫຼີ ເຄີສຽງ ນາຍົກລັດຖະມົນຕີຈີນ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມລາວຢ່າງເປັນທາງການໃນວັນທີ 8 ຫາ 9 ກັນຍານີ້. ພິທີຕ້ອນຮັບຢ່າງສົມກຽດຈັດຂຶ້ນໃນຕອນຄ່ຳມື້ວານນີ້ ຢູ່ສຳນັກງານນາຍົກລັດຖະມົນຕີນະຄອນຫຼວງວຽງຈັນ. ຈາກນັ້ນ, ຜູ້ນຳທັງສອງປະເທດໄດ້ພົບປະປຶກສາຫາລືຮ່ວມກັນຢ່າງເປັນທາງການ, ເຊິ່ງແຕ່ລະຝ່າຍຕ່າງສະແດງຄວາມຍິນດີ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກ ແລະ ສອງລັດ, ກໍຄືປະຊາຊົນສອງຊາດລາວ ແລະ ຈີນ ໃນໄລຍະຜ່ານມາ ທີ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ແລະ ລົງເລິກໃນວຽກງານຕົວຈິງຫຼາຍດ້ານ. ເຫັນໄດ້ຈາກການແລກປ່ຽນຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນທັງສອງປະເທດ, ໂດຍສະເພາະແມ່ນການຢ້ຽມຢາມຢ່າງເປັນທາງການຂອງທ່ານ ບຸນຍັງ ວໍລະຈິດ ປະທານປະເທດລາວ ຫວ່າງບໍ່ດົນມານີ້. ເຊິ່ງສອງຝ່າຍເຫັນດີຕໍ່ການຊຸກຍູ້ຮ່ວມກັນໃນການພົວພັນຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ອື່ນໆ. ເຊິ່ງປີຜ່ານມາມູນຄ່າການຄ້າສອງຝ່າຍໄດ້ບັນລຸ 3 ຕື້ໂດລາສະຫະລັດ ຫຼື ປະມານ 24,000 ຕື້ກວ່າກີບ. ດ້ານການລົງທຶນຂອງບັນດາວິສາຫະກິດຈີນຢູ່ລາວຈັດຢູ່ອັນດັບທີ 1, ລວມມີ 765 ໂຄງການ, ມູນຄ່າ 7 ຕື້ໂດລາສະຫະລັດ ຫຼື ປະມານ 56,400 ຕື້ກວ່າກີບ. ຈຳນວນນັກທ່ອງທ່ຽວຈີນເຂົ້າມາທ່ຽວລາວນັບມື້ນັບເພີ່ມຂຶ້ນເກືອບເຖິງ 1 ລ້ານຄົນ ແລະ ນັກທ່ອງທ່ຽວລາວກໍໄປທ່ຽວຈີນເພີ່ມຂຶ້ນເຊັ່ນດຽວກັນ. ໃນນີ້ໂຄງການຮ່ວມມືທີ່ພົ້ນເດັ່ນ ແລະ ເປັນລັກສະນະປະຫວັດສາດແຫ່ງການພົວພັນສອງຝ່າຍລາວ-ຈີນ ແມ່ນຜົນສຳເລັດການສົ່ງດາວທຽມລາວດວງທຳອິດຂຶ້ນສູ່ວົງໂຄຈອນ ແລະ ໂຄງການກໍ່ສ້າງລົດໄຟລາວ-ຈີນ. ໃນນີ້ສອງຝ່າຍເຫັນດີຈະຈັດກິດຈະກຳຕ່າງໆຮ່ວມກັນຢ່າງເປັນຂະບວນຟົດຟື້ນ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 55 ປີໃນປີນີ້ ໃຫ້ມີຄວາມໝາຍຄວາມສຳຄັນ ແລະ ມີຜົນສຳເລັດດີ. ພ້ອມນີ້ຍັງເຫັນດີຊຸກຍູ້ໃຫ້ພາກສ່ວນກ່ຽວຂ້ອງຂອງສອງຝ່າຍ ຄືລາວ ແລະ ຈີນ ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດບັນດາແຜນວຽກຕ່າງໆຮ່ວມກັນ, ໂດຍສະເພາະການຮ່ວມມືກັນຄົ້ນຄວ້າ ເພື່ອເຮັດໃຫ້ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 8 ຂອງລາວ ແລະ ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 13 ຂອງຈີນ ເຊື່ອມເຂົ້າກັນ, ໂດຍປິ່ນອ້ອມຍຸດທະສາດ ໜຶ່ງແລວທາງ, ໜຶ່ງເສັ້ນທາງຂອງຈີນວາງອອກ. ກັບນະໂຍບາຍຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລເປັນປະເທດເຊື່ອມຈອດ. ນອກນີ້ສອງຝ່າຍເຫັນດີເພີ່ມທະວີການໄປມາຫາສູ່ກັນລະຫວ່າງການນຳຂັ້ນສູງ, ສືບຕໍ່ຂະຫຍາຍການຮ່ວມມືໃນການແລກປ່ຽນທິດສະດີ ແລະ ການຈັດກອງປະຊຸມສຳມະນາທິດສະດີປະຈຳປີລະຫວ່າງພັກ, ການແລກປ່ຽນຄະນະພະນັກງານໄປທັດສະນະສຶກສາ ແລະ ຝຶກອົບຮົມໃນຂົງເຂດຕ່າງໆ ລະຫວ່າງອົງການຈັດຕັ້ງອ້ອມຂ້າງ, ສູນກາງ ແລະ ທ້ອງຖິ່ນ, ລວມທັງອົງການຈັດຕັ້ງມະຫາຊົນຂອງສອງພັກໃຫ້ເຂົ້າສູ່ລວງເລິກ, ຍົກສູງຄຸນນະພາບ ແລະ ການຮ່ວມມືຕາມທິດແຫ່ງການເພີ່ມທະວີການຮ່ວມມືຍຸດທະສາດຮອບດ້ານຍາວນານ ແລະ ພົວພັນຕາມທິດສີ່ດີ. ພາຍຫຼັງສິ້ນສຸດການພົບປະຫາລືກັນຢ່າງເປັນທາງການແລ້ວ, ນາຍົກລັດຖະມົນຕີຂອງສອງປະເທດຍັງໄດ້ເປັນສັກຂີພິຍານໃນການລົງນາມເອກະສານຈຳນວນ 20 ສະບັບ, ປະກອບມີສັນຍາເພີ່ມຕື່ມກ່ຽວກັບແຜນແມ່ບົດຮ່ວມມືເສດຖະກິດ, ເຕັກນິກລາວ-ຈີນ, ສັນຍາແລກປ່ຽນການຊ່ວຍເຫຼືອກໍ່ສ້າງຫ້ອງຈັດງານລ້ຽງຫໍປະຊຸມແຫ່ງຊາດ, ການຊ່ວຍເຫຼືອສ້າງສູນຂໍ້ມູນແຜ່ນດິນໄຫວ ແລະ ສັນຍາການສະໜອງເງິນກູ້ພິເສດດອກເບ້ຍຕ່ຳ, ໂຄງການປັບປຸງສາຍສົ່ງຢູ່ນະຄອນຫຼວງວຽງຈັນ. ນອກນີ້ຍັງມີສັນຍາກ່ຽວກັບບົດບັນທຶກຄວາມເຂົ້າໃຈຮ່າງແຜນແມ່ບົດໜຶ່ງແລວທາງ ໜຶ່ງເສັ້ນທາງ, ສັນຍາຮ່ວມກັນຊຸກຍູ້ຄວາມອາດສາມາດໃນການຜະລິດ ແລະ ບົດບັນທຶກຄວາມເຂົ້າໃຈການຮ່ວມມືສ້າງແຜນພັດທະນາກວມລວມສາມຂົງເຂດ, ສັນຍາເງິນກູ້ໂຄງການລົດໄຟລາວ-ຈີນ ແລະ ສັນຍາອື່ນໆອີກຈຳນວນໜຶ່ງ. ກ່ອນໜ້າຈະມີພິທີຕ້ອນຮັບຢ່າງເປັນທາງການ, ທ່ານ ຫຼີ ເຄີສຽງ ນາຍົກລັດຖະມົນຕີຈີນ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບພະນະທ່ານ ບຸນຍັງ ວໍລະຈິດ ປະທານປະເທດ ແລະ ຍັງໄດ້ໄປວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ. ສຳລັບມື້ນີ້, ຕາມວາລະແລ້ວ, ທ່ານ ຫຼີ ເຄີສຽງ ນາຍົກລັດຖະມົນຕີຈີນ ຈະເຂົ້າຮ່ວມງານພົບປະນັກການທູດຈີນ, ຜູ້ຕາງໜ້າບໍລິສັດຈີນ, ຄູອາຈານ ແລະ ນັກສຶກສາຈີນທີ່ກຳລັງສຶກສາຢູ່ລາວ. ຈາກນັ້ນຈະເຂົ້າຢ້ຽມຄຳນັບທ່ານນາງ ປະນີ ຢາທໍ່ຕູ້ ປະທານສະພາແຫ່ງຊາດ ແລະ ຈະເຄື່ອນໄຫວຢ້ຽມຢາມໂຮງຮຽນຫຼຽວໂຕ້ຕື່ມອີກ. ສັນຍະລັກສະເພາະຂອງອາຊຽນ ແມ່ນຮູບພວງເຂົ້າສີເຫຼືອງເທິງພື້ນສີແດງ ອ້ອມດ້ວຍວົງກົມສີຂາວ ແລະ ສີຟ້າ. ຮູບພວງເຂົ້າສີເຫຼືອງ 10 ຕົ້ນ ມັດຮ່ວມເຂົ້າກັນ ໝາຍເຖິງປະເທດສະມາຊິກຮ່ວມກັນເພື່ອມິດຕະພາບ ແລະ ຄວາມເປັນນ້ຳໜຶ່ງໃຈດຽວກັນ. ພື້ນທີ່ເປັນວົງກົມສີແດງ, ສີຂາວ, ສີຟ້າ ໝາຍເຖິງຄວາມເປັນເອກະພາບ, ຄວາມມຸ່ງໝັ້ນທີ່ຈະຮ່ວມກັນເພື່ອຄວາມໝັ້ນຄົງ, ສັນຕິພາບ, ເອກະລາດ ແລະ ຄວາມກ້າວໜ້າຂອງປະເທດສະມາຊິກ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຂະນະນີ້ທ່ານພວມຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ, ເມື່ອບໍ່ດົນມານີ້, ທ່ານ ເວືອງ ດິງເວ ຮອງນາຍົກລັດຖະມົນຕີຫວຽດນາມ ເນັ້ນວ່າ ການພັດທະນາເສດຖະກິດຕ້ອງໃຫ້ຄຽງຄູ່ກັບການຮັກສາສິ່ງແວດລ້ອມ, ໂດຍເນັ້ນໃຫ້ບັນດາວິສາຫະກິດຕ້ອງປະຕິບັດຕາມລະບຽບກົດໝາຍໃນການຮັກສາສິ່ງແວດລ້ອມທຳມະຊາດ ນັບແຕ່ນີ້ຮອດປີ 2020 ໃນການຂຸດຄົ້ນຊັບພະຍາກອນທຳມະຊາດຢ່າງມີປະສິດທິຜົນ ແລະ ກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ, ພ້ອມທັງເນັ້ນໃຫ້ສືບຕໍ່ປັບປຸງການເຄື່ອນໄຫວເພີ່ມການຮ່ວມມືກັບສາກົນ ເພື່ອໃຫ້ບັນລຸເປົ້າໝາຍການພັດທະນາແບບຍືນຍົງ. ຕາມຂ່າວຕ່າງປະເທດ, ວັນທີ 7 ກັນຍານີ້, ເຈົ້າໜ້າທີ່ກອງທຶນເພື່ອເດັກແຫ່ງສະຫະປະຊາຊາດ ຫຼື ຢູນິເຊັບ ໃຫ້ຮູ້ວ່າ ປັດຈຸບັນມີເດັກນ້ອຍອົບພະຍົບໃນທົ່ວໂລກປະມານ 50 ລ້ານຄົນ ໄດ້ຮັບຜົນກະທົບຈາກຄວາມຮຸນແຮງ ແລະ ການຂັດແຍ່ງຈາກປະເທດຕ່າງໆ. ສະນັ້ນ, ອົງການຢູນິເຊັບໄດ້ຮຽກຮ້ອງປະເທດຕ່າງໆ ໃຫ້ເອົາໃຈໃສ່ເບິ່ງແຍງຊ່ວຍເຫຼືອ ແລະ ສະໜັບສະໜູນຕໍ່ເດັກນ້ອຍ. ໃນນັ້ນ, ອົງການຢູນິເຊັບໃຫ້ການສະໜັບສະໜູນ 45 ສ່ວນຮ້ອຍ, ໂດຍສະເພາະເດັກນ້ອຍມາຈາກຊີເຣຍ ແລະ ອັຟການິສຖານ. ໃນປີ 2015 ຜ່ານມາ, ເດັກນ້ອຍອົບພະຍົບເພີ່ມຂຶ້ນ 100,000 ຄົນ, ກວມເອົາສາມເທົ່າເມື່ອທຽບໃສ່ປີ 2014. ປັດຈຸບັນມີເດັກນ້ອຍອາໄສຢູ່ສູນອົບພະຍົບໃນ 78 ປະເທດທົ່ວໂລກ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈະຈົບລາຍການຂ່າວພາກນີ້, ພວກເຮົາຈະສະຫຼຸບຫົວຂໍ້ຂ່າວທີ່ທ່ານຟັງຜ່ານໄປແລ້ວນັ້ນຄືນອີກເທື່ອໜຶ່ງດັ່ງນີ້. ຖະແຫຼງຂ່າວຜົນສຳເລັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມສຸດຍອດທີ່ກ່ຽວຂ້ອງອື່ນໆ. ຜົນສຳເລັດການມາຢ້ຽມຢາມລາວຂອງປະທານາທິບໍດີສະຫະລັດອາເມລິກາ. ລາວ ແລະ ຈີນເຕະລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ, ກໍຄືປະຊາຊົນສອງຊາດ. ທົ່ວໂລກມີເດັກນ້ອຍອົບພະຍົບປະມານ 50 ລ້ານຄົນໄດ້ຮັບຜົນກະທົບຈາກຄວາມຮຸນແຮງ ແລະ ການຂັດແຍ່ງຈາກປະເທດຕ່າງໆ. ຮອງນາຍົກລັດຖະມົນຕີຫວຽດນາມເນັ້ນວ່າ ການພັດທະນາເສດຖະກິດຕ້ອງຄຽງຄູ່ກັບການຮັກສາສິ່ງແວດລ້ອມ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ຂ່າວພາກນີ້ໝົດພຽງເທົ່ານີ້. ອຳໄພວັນ ວົງອຳທອນ ແລະ ກະຕ່າຍ ມາກໂນຊາ ອ່ານ.